ສະບາຍດີລູກຄ້າ, ເຮົາຊິມາບອກວິທີການຕິດຕັ້ງໂມງເນາະ ສະມາດວອດກັບໂທລະສັບ ສະມາດວອດ D9 ກັບ D21 ເນາະ ຕິດຕັ້ງຄືກັນເລີຍ. ກ່ອນອື່ນໃຫ້ເຮົາເຂົ້າໄປດາວໂຫຼດແອັບກ່ອນຢູ່ເພລສະໂຕເນາະ, ຄັນແມ່ນໄອໂອເອັສ ໃຫ້ເຂົ້າໄປໂຫຼດໃນແອັບສະໂຕເນາະ. ໃຫ້ເຮົາເຂົ້າໄປທີ່ເພລສະໂຕ ແລ້ວໃຫ້ເຮົາພິມ ຊື່ແອັບແມ່ນດູຟິດແວເນາະ. ໂຕນີ້ຈະເປັນ ແອັບໂຕທີ່ເຮົາຈະ ຕິດຕັ້ງເນາະ, ໃຫ້ເຮົາກົດເຂົ້າໄປທີ່ ຕິດຕັ້ງນີ້. ຫຼັງຈາກທີ່ເຮົາຕິດຕັ້ງແລ້ວ ແມ່ນໃຫ້ເຮົາກົດເປີດເລີຍເນາະ ແລ້ວກົດຕົກລົງ ກົດອະນຸຍາດ. ຈາກທີ່ເຮົາດາວໂຫຼດແອັບແລ້ວ ເຮົາຊິເຂົ້າໄປເປີດບລູທູດຢູ່ໃນໂມງນີ້ ແມ່ນໃຫ້ເອົາມືປັດຂຶ້ນແບບນີ້ເນາະ ປັດຂຶ້ນ. ບລູທູດຈະເປັນສັນຍະລັກຂອງ ໂຕນີ້ເນາະ ເປັນຮູບໂທນີ້ ໂຕນີ້ເນາະ. ຖ້າເຮົາເປີດບລູທູດແລ້ວຈະຂຶ້ນແບບນີ້ ແລ້ວໃຫ້ເຮົາເຂົ້າໄປທີ່ ໂທລະສັບຂອງເຮົາເນາະ ໃຫ້ເຮົາໄປກົດເຊື່ອມ. ຫຼັງຈາກທີ່ເຮົາເປີດບລູທູດໃນໂມງແລ້ວ ໃຫ້ເຮົາເຂົ້າມາທີ່ບລູທູດ ໃຫ້ເຮົາເຂົ້າມາເປີດບລູທູດໃນໂທລະສັບຂອງເຮົາເນາະ. ເຮົາຈະເຂົ້າມາເປີດບລູທູດໃນໂທລະສັບຂອງເຮົາ. ໂຕນີ້ເນາະ ຊື່ບລູທູດຂອງເຮົາແມ່ນວອດ 4 ເນາະ ແລ້ວໃຫ້ເຮົາກົດເຊື່ອມຕໍ່. ເຮົາຕ້ອງເອົາໂຕທີ່ມີຮູບສັນຍະລັກ ຮູຟັງເດີ ມັນຈຶ່ງເຊື່ອມໄດ້. ເຮົາກົດເຊື່ອມໄດ້ເລີຍ ແລ້ວໃຫ້ກົດຈັບຄູ່. ໂຕນີ້ເນາະ ເຮົາເຊື່ອມໄດ້ແລ້ວ ມັນຈະຂຶ້ນວ່າໃຊ້ງານຢູ່ເນາະ. ຫຼັງຈາກທີ່ເຮົາເຊື່ອມບລູທູດແລ້ວແລ້ວ ໃຫ້ເຮົາເຂົ້າມາທີ່ແອັບທີ່ເຮົາ ດາວໂຫຼດຕິດຕັ້ງເມື່ອກີ້ເນາະ ແອັບ ໃຫ້ດູຟິດແວເນາະ ແອັບໂຕນີ້ເນາະ. ແລ້ວໃຫ້ເຮົາເຂົ້າມາທີ່ໜ້າອຸປະກອນ ຈະເຫັນຄຳວ່າຜູກເນາະ ໃຫ້ເຮົາກົດຜູກໂຕນີ້ ໃຫ້ກົດອະນຸຍາດ. ໂຕນີ້ແມ່ນເຂົາເຈົ້າໃຫ້ເຮົາເປີດຕຳແໜ່ງກ່ອນເນາະ ເຮົາກໍເປີດ. ກຳລັງສະແກນຫາບລູທູດຂອງເຮົາເນາະ. ໂຕນີ້ຈະເປັນຊື່ບລູທູດໂມງຂອງເຮົາເນາະ ວອດ 4 ໂຕນີ້. ເຮົາກໍກົດເຊື່ອມໄດ້ເລີຍ ລໍຖ້າໃຫ້ມັນດາວໂຫຼດເສັດສີ່ອັນເລີຍ. ສະແດງວ່າດຽວນີ້ແມ່ນເຮົາເຊື່ອມໄດ້ແລ້ວ ມັນຈະຂຶ້ນສັນຍະລັກແບບນີ້ເນາະ ວອດ 4 ມັນຈະຂຶ້ນຮູບໂມງໂຕນີ້ ແລ້ວກໍຂຶ້ນໂຕນີ້ເນາະ ຂຶ້ນຮູບໄຟໂຕນີ້. ຂັ້ນຕອນໂຕນີ້ແມ່ນການວັດການເຕັ້ນຂອງຫົວໃຈ ແລ້ວກໍອົກຊີເຈນໃນເລືອດເນາະ ໂຕນີ້. ຄັນເຮົາຢາກວັດການເຕັ້ນຂອງຫົວໃຈ ເຮົາກໍກົດຢູ່ນີ້ເນາະ ເລີ່ມວັດ ຫຼືວ່າເຮົາສາມາດວັດໄດ້ຜ່ານໂມງກໍໄດ້ເນາະ ມັນຈະວັດໄດ້ສອງລະບົບເນາະ ທາງແອັບ ແລ້ວກໍທາງໂມງເນາະ. ໂຕນີ້ເຮົາກໍລໍຖ້າໜ້ອຍໜຶ່ງເນາະ ກຳລັງວັດຢູ່ນີ້. ໂຕນີ້ຈະແມ່ນ83 ຢູ່ໃນໂມງກໍຈະເປັນ83. ໂຕນີ້ແມ່ນການນອນການຫຍັງເນາະ. ເຮົາຈະມາແນະນຳການອອກກຳລັງກາຍໂຕນີ້ເນາະ. ການອອກກຳລັງກາຍຈະແມ່ນການແລ່ນ ການຍ່າງເນາະ ການຂີ່ລົດຖີບ. ຄັນເຮົາຢາກ ວັດການອອກກຳລັງກາຍເນາະ ການຍ່າງຂອງເຮົາເນາະ ເຮົາກໍເປີດເນາະວ່າມັນຈະນັບບາດກ້າວຂອງເຮົາວ່າເຮົາຍ່າງໄດ້ຈັກບາດກ້າວ ບາດກ້າວເນາະ. ເຮົາຊິມາໜ້າທີ່ໜ້າອຸປະກອນເນາະ. ໂຕນີ້ເຮົາຈະມາເປີດການແຈ້ງເຕືອນຂອງແອັບເຟສບຸກ ວັອດແອັບ ຂໍ້ຄວາມເວລາມີຄົນແຊັດ ຫຼືວ່າຄົນໂທເຂົ້າເນາະ ມັນຈະເດ້ງຜ່ານໂມງເຮົາ. ໃຫ້ເຂົ້າມາທີ່ກົດຂໍ້ຄວາມນີ້ເດີ ຂອງແອັບ ແລ້ວໃຫ້ກົດອະນຸຍາດ. ເຂົ້າສູ່ໜ້ານີ້ແມ່ນໃຫ້ເຮົາເລືອກຕາມໃຈເລີຍວ່າເຮົາຊິເປີດແຈ້ງເຕືອນແອັບໂຕໃດເນາະ. ຕົວຢ່າງ ຂ້າພະເຈົ້າຊິເປີດເປັນເຟສບຸກເນາະ ເຮົາກໍເປີດເຟສບຸກເນາະ ກົດອະນຸຍາດ ມັນຈະລິງເຂົ້າມາທີ່ແອັບຂອງເຮົາເນາະ. ໃຫ້ເຮົາເປີດອະນຸຍາດກ່ອນ ແລ້ວໃຫ້ກັບຄືນມາເນາະ ກັບຄືນ ແລ້ວກົດເປີດອີກຄັ້ງ. ອັນນີ້ເນາະ ເຮົາເປີດແລ້ວ. ຄັນຢາກແຈ້ງເຕືອນວັອດແອັບ ເຮົາກໍເປີດວັອດແອັບ ເວລາມີຄົນແຊັດຄົນໂທເນາະ SMS ເຮົາກໍເປີດ ແລ້ວກໍມັນຈະແຈ້ງເຕືອນຜ່ານໂມງເຮົາເນາະ. ຖ້າເຮົາບໍ່ຢາກໃຫ້ມັນແຈ້ງເຕືອນ ເຮົາກໍປິດ ຕົວນີ້ເນາະ. ແລ້ວເຮົາຊິມາບອກວິທີການໃສ່ ພື້ນຫຼັງເນາະ ການປ່ຽນໜ້າພື້ນຫຼັງຂອງເຮົາ. ໃຫ້ເຂົ້າມາທີ່ການຕັ້ງຄ່າການໝູນໝາຍເລກເນາະ ມາຕົວນີ້ເນາະ ຮູບສັນຍະລັກຕົວນີ້ ກົດເຂົ້າມາເນາະ. ອັນນີ້ເຮົາສາມາດປ່ຽນໜ້າປັດຂອງໂມງໄດ້ຫຼາຍຮູບແບບເນາະ ຕົວນີ້ເນາະ. ຄັນເຮົາຢາກໄດ້ຕົວໃດ ເຮົາກໍກົດອິນສະຕໍເນາະ ກົດຕິດຕັ້ງເລີຍ. ຕ ຖ້າວ່າພິເສດໂຕນີ້ ຄັນເຮົາຢາກປ່ຽນໜ້າປັດພື້ນຫຼັງ ໃຫ້ເຮົາເຂົ້າມາທີ່ໜ້າປັດພື້ນຫຼັງສຸດທ້າຍເນາະ, ສາມາດໃສ່ຮູບຂອງເຮົາເອງໄດ້ເນາະ. ຕົວຢ່າງເຮົາຈະໃສ່ຮູບເຮົາເນາະ, ເຮົາກໍກົດເຂົ້າໂຕນີ້ ແລ້ວໃຫ້ເຂົ້າມາທີ່ Select Image ເນາະ, ເຂົ້າມາທີ່ Select Image ແລ້ວເຮົາກໍກົດເລືອກຮູບພາບທີ່ເຮົາຈະເອົາມາເນາະ. ຕົວຢ່າງເຮົາຈະໃສ່ຜູ້ນີ້ເນາະ ເຮົາກໍກົດອະນຸຍາດ ແລ້ວກໍກົດຢູ່ນີ້ ແລ້ວກໍກົດຕິກນີ້. ຄັນເຮົາຈະໃສ່ໜ້າປັດໂຕນີ້ເປັນພື້ນຫຼັງໂມງຂອງເຮົາ ເຮົາກໍກົດ Install ເນາະ. ໂຕນີ້ສະແດງວ່າ ອັນນີ້ເປັນການຕິດຕັ້ງໂມງກັບໂທລະສັບ ຖືວ່າສຳເລັດ.